ປັດຈຸບັນໃນເຂດພື້ນທີ່ນີ້ຖືໄດ້ວ່າເປັນອີກໜຶ່ງໂລເຄຊັນເນາະ ທີ່ຈະເຫັນການປ່ຽນແປງ ໂດຍສະເພາະການລົງທຶນຂອງນັກທຸລະກິດຊາວຕ່າງຊາດທີ່ມາເຮັດທຸລະກິດໃນນະຄອນຫຼວງວຽງຈັນ. ຕຶກອາຄານ, ພື້ນທີ່ພັກອາໄສ ແລະ ທຸລະກິດຕ່າງໆ ແມ່ນເພີ່ມຂຶ້ນຢ່າງໄວວາ, ໂດຍສະເພາະເວົ້າເລື່ອງຂອງການໃຫ້ບໍລິການຕ່າງໆ ບໍ່ວ່າຈະເປັນໂຮງແຮມ, ອາພາດເມັນ ແລະ ຄອນໂດ ແລະ ການບໍລິການອື່ນໆເນາະ, ລວມເຖິງຫ້າງຮ້ານທີ່ເກີດຂຶ້ນ ເພາະວ່າເຂດພື້ນທີ່ນີ້ເປັນຈຸດສຸມເນາະ ຂອງນັກທຸລະກິດຊາວຕ່າງຊາດທີ່ມາລົງທຶນ ແລະ ກໍເປັນອີກໜຶ່ງຈຸດໃນໃຈກາງນະຄອນຫຼວງວຽງຈັນເຮົາເນາະ, ໂດຍສະເພາະກໍແມ່ນຢູ່ທີ່ເມືອງສີໂຄດຕະບອງ ຫຼື ຫຼາຍໆທ່ານຈະຮູ້ຈັກກັນໃນເຂດເອີ້ນວ່າຕະຫຼາດຊັງຈ້ຽງນັ້ນເອງເດີທຸກທ່ານເນາະ. ເປັນເຂດທີ່ວ່າມີນັກທຸລະກິດຊາວຕ່າງຊາດ ໂດຍສະເພາະກໍແມ່ນຊາວຈີນນີ້ເນາະ ທີ່ເພິ່ນມາເປີດທຸລະກິດຄ້າຂາຍຢູ່ໃນນະຄອນຫຼວງວຽງຈັນຂອງເຮົາ. ອັນນີ້ຂ້າພະເຈົ້າຊິພາທຸກທ່ານເນາະ ມາເບິ່ງໃນປີ 2026 ວ່າໃນເຂດພື້ນທີ່ດັ່ງກ່າວ ການລົງທຶນ ແລະ ການເຂົ້າມາຂອງນັກທຸລະກິດຊາວຕ່າງຊາດທີ່ມາລົງທຶນໃນນະຄອນຫຼວງວຽງຈັນ ຫຼາຍໜ້ອຍປານໃດ, ເພາະວ່າໃນແຕ່ລະປີກໍຈະເຫັນສະຖິຕິ ແລ້ວກໍຕົວເລກການລົງທຶນຢູ່ໃນນະຄອນຫຼວງວຽງຈັນນີ້ມີຈຳນວນທີ່ເພີ່ມຂຶ້ນ ແລະ ກໍຈະເຫັນໄດ້ວ່າການມາ ເຮົາຈະເຫັນລວມເຖິງໃນເຂດເສດຖະກິດຕ່າງໆເນາະ ທີ່ມີການສ້າງໂຮງງານ, ສ້າງບໍລິສັດ, ສ້າງໂຮງແຮມເນາະ, ສ້າງອາພາດເມັນ, ສ້າງຮ້ານຄ້າ ແລ້ວກໍສ້າງສູນການຄ້າຕ່າງໆ ແລະ ນີ້ກໍຄືເປັນອີກໜຶ່ງຈຸດເລີຍເນາະທຸກທ່ານ, ກໍຄືແມ່ນຢູ່ທີ່ເມືອງສີໂຄດຕະບອງ. ທີ່ທຸກທ່ານເຫັນຢູ່ນີ້ແມ່ນເປັນເສັ້ນທາງ T2 ເລີຍທຸກທ່ານ. ແລະ ນອກຈາກນີ້ເຮົາກໍຈະເຫັນໄດ້ວ່າການປັບປຸງ ໂດຍສະເພາະແລ້ວການສ້າງທີ່ພັກອາໄສ, ຂ້າພະເຈົ້າເຫັນໄດ້ວ່າຕົກມາຮອດປີ 2026 ນີ້ ຈາກທີ່ມີອາຄານບໍ່ຫຼາຍເນາະ, ແຕ່ວ່າຕົກມາປັດຈຸບັນນີ້ການສ້າງອາຄານຂະໜາດໃຫຍ່, ການສ້າງສູນການຄ້າຈຸດໃໝ່ແມ່ນມີຄວາມເພີ່ມຂຶ້ນເນາະ ໃນເຂດນີ້ເດີທຸກທ່ານ. ມັນກໍຈະມີຢູ່ໃນໂຊນຂອງຖະໜົນ T2 ເນາະ, ໂຊນແຖວສະໜາມບິນ ແລ້ວກໍໃກ້ໆກັນກັບນັ້ນກໍຈະແມ່ນດົງນາໂຊກເນາະ, ແລ້ວກໍຈະມີຢູ່ໃນແຖວທີ່ເອີ້ນວ່າເປັນໃນໂຊນຂອງເຂົາເຈົ້າເລີຍເນາະທຸກທ່ານ. ຈຸດນີ້ບາງຄົນຈະເອີ້ນວ່າໄຊນາທາວເນາະ ຫຼືວ່າເປັນເຂດທີ່ມີນັກທຸລະກິດຊາວຕ່າງຊາດທີ່ເປັນຊາວຈີນເນາະ ທີ່ມາລົງທຶນຫຼາຍທີ່ສຸດເລີຍ. ແລະ ນອກຈາກນີ້ເຮົາກໍຈະເຫັນໄດ້ວ່າໃນປັດຈຸບັນເນາະ ການເພີ່ມຂຶ້ນຂອງນັກລົງທຶນດັ່ງກ່າວແມ່ນມີຈຳນວນຫຼວງຫຼາຍເນາະ. ໃນປັດຈຸບັນນີ້ກໍຖືໄດ້ວ່າເປັນສະຖິຕິຂອງການລົງທຶນຢູ່ໃນບ້ານເຮົາເລີຍ. ເຮົາຈະສັງເກດເຫັນວ່າໃນຂອບເຂດ ນັບຕັ້ງແຕ່ຂອບເຂດນີ້ເນາະ ໄປຈົນຮອດຕະຫຼາດຊັງຈ້ຽງນີ້ ເຮົາກໍຈະເຫັນວ່າຈະມີຮ້ານຄ້າ ບໍລິການຕ່າງໆນີ້ເນາະ ຈະຕິດມີທັງພາສາລາວ ແລ້ວກໍທັງພາສາຈີນ ແລ້ວກໍພາສາອັງກິດເດີທຸກທ່ານ ໃນເຂດນີ້. ຖ້າວ່າເຮົາກາຍໄປກາຍມາ ເສັ້ນທາງເສັ້ນນີ້ທີ່ຈະອອກໄປໃສ່ສະໜາມບິນສາກົນວັດໄຕເນາະ ເພາະວ່າເສັ້ນທາງເສັ້ນນີ້ລັດອອກໄປໃສ່ສະໜາມບິນສາກົນວັດໄຕເດີທຸກທ່ານ. ເຮົາກໍຈະເຫັນວ່າການກໍ່ສ້າງອາຄານນັບຕັ້ງແຕ່ສາມຊັ້ນ ສີ່ຊັ້ນ ຫ້າຊັ້ນຂຶ້ນເມືອ ຫຼື ຫຼາຍໆຊັ້ນກວ່ານັ້ນເນາະ ແຖວນີ້ຈະເກີດຂຶ້ນໄວ ເພາະວ່າແຖວນີ້ມັນຈະຢູ່ໃກ້ໆກັນກັບສິ່ງອຳນວຍຄວາມສະດວກຕ່າງໆເລີຍເດ້ທຸກທ່ານເນາະ, ລວມເຖິງສະໜາມບິນສາກົນວັດໄຕ ແລ້ວກໍຂອບເຂດບໍລິເວນຮອບນອກນີ້ ເຮົາກໍຈະເຫັນໄດ້ວ່າຈະມີຈຸດເປັນຕະຫຼາດເນາະ ຂອງເຂົາເຈົ້າເອງເລີຍ ແລະ ການເຂົ້າມານີ້ກໍຈະມີໃນເລື່ອງຂອງການໃຫ້ບໍລິການຕ່າງໆເນາະ, ຮ້ານອາຫານ, ການໃຫ້ບໍລິການໃນສ່ວນວຽກງານດ້ານຂອງເຄື່ອງອຸດສາຫະກຳຕ່າງໆເນາະ ທີ່ເອົາເຂົ້າມາ. ນີ້ກໍຄືເປັນອີກໜຶ່ງພາບບັນຍາກາດເນາະ ທີ່ຈະພາທຸກທ່ານມາເບິ່ງໃນນະຄອນຫຼວງວຽງຈັນປີ 2026. ຂ້າພະເຈົ້າເຫັນໄດ້ວ່າ ຖ້າຍ້ອນຫຼັງກັບໄປປະມານ 2 ປີທີ່ແລ້ວນີ້ເນາະ, ຈຸດນີ້ຖືໄດ້ວ່າເປັນຈຸດທີ່ມີຄວາມຄຶກຄື້ນເນາະ ໃນເລື່ອງຂອງການເຂົ້າມາ ແລ້ວກໍໃນເລື່ອງຂອງທຸລະກິດຕ່າງໆ, ຫ້າງຮ້ານ, ການໃຫ້ບໍລິການຕ່າງໆເນາະ. ແລະ ນອກຈາກນີ້ກໍບໍ່ໄດ້ມີແຕ່ສະເພາະນັກທຸລະກິດຊາວຕ່າງຊາດເນາະ, ກໍຍັງມີທຸລະກິດຊາວລາວຂອງເຮົານີ້ກໍມີເຊັ່ນກັນເດີທຸກທ່ານເນາະ. ຢູ່ໃນເຂດພື້ນທີ່ນີ້ສ່ວນຫຼາຍ ເຮົາກໍຈະເຫັນວ່າຈະຢູ່ອ້ອມໆແອ້ມເນາະ ໃນເຂດພື້ນທີ່ນີ້ ແລ້ວກໍຈະພົບເຫັນຫຼາຍທີ່ສຸດກໍຄືຈະແມ່ນຢູ່ທີ່ເມືອງສີໂຄດຕະບອງຂອງເຮົານີ້ເອງ. ດຽວຊິພາທຸກທ່ານເນາະ ເຂົ້າໄປພາຍດ້ານໃນເນາະ ຂອງເຂດຕະຫຼາດຊັງຈ້ຽງເນາະ. ຈຸດນີ້ເປັນຈຸດສູນລວມການໃຫ້ບໍລິການເສື້ອຜ້າເນາະ, ຂາຍເຄື່ອງອຸປະໂພກ ແລະ ບໍລິໂພກຕ່າງໆເນາະ ທີ່ເອົາມາຈາກຈີນໂດຍຕົງເລີຍ. ຖ້າວ່າເຮົາຕ້ອງການ ເຄື່ອງທີ່ຈະໄປຂາຍຕໍ່ນີ້ ສາມາດເຂົ້າມາເບິ່ງ ມາຊອກຊື້ຢູ່ທີ່ນີ້ໄດ້ເນາະ. ແລ້ວກໍເປັນຈຸດທີ່ວ່າສູນລວມເນາະ ເປັນສິນຄ້າທີ່ມາຈາກຈີນໂດຍຕົງເລີຍ. ແລ້ວກໍຈາກນັ້ນເນາະ ເຮົາກໍຈະເຫັນໄດ້ວ່າຈະມີເຄື່ອງປະເພດກົນຈັກຂະໜາດໃຫຍ່ເນາະ ທີ່ມີຂາຍຢູ່ໃນນີ້ ແລ້ວກໍລວມເຖິງນີ້ທຸກທ່ານເນາະ ປັດຈຸບັນນີ້ແມ່ນເພິ່ນມີການປັບປຸງໃນພື້ນທີ່ຂອງຕະຫຼາດຊາງຈຽງນີ້ໃໝ່ເນາະ. ໂດຍສະເພາະແລ້ວເຮົາຈະເຫັນໄດ້ວ່າເພິ່ນປ່ຽນຈາກເປັນ ເອີ້ນວ່າເປັນແຖວເນາະ ເປັນແຖວທີ່ເປັນສອງຊັ້ນເນາະ ເພິ່ນກໍປ່ຽນໃໝ່ໃຫ້ເປັນອາຄານສາມຊັ້ນຂຶ້ນເມືອຈັ່ງຊີ້ທຸກທ່ານ ແລ້ວກໍເຮັດເປັນລັອກເປັນລັອກໄປເນາະ. ແລ້ວກໍຈຸດທີ່ເພິ່ນກຳລັງສ້າງນີ້ກໍຈະມີອີກເດ້ທຸກທ່ານເນາະ. ຈຸດນີ້ແຕ່ກ່ອນນີ້ມັນກໍຈະເປັນ ເອີ້ນວ່າເປັນຮ້ານທຳມະດາເນາະ ແຖວນີ້ ແລ້ວກໍຈະເປັນບ່ອນຈອດລົດ ແຕ່ວ່າມາຮອດປີ 2022 ນີ້ເຫັນໄດ້ວ່າເພິ່ນມີການບຸກເບີກໃໝ່ ແລ້ວກໍມີການສ້າງໃໝ່ ແລ້ວກໍຈະມີຕຶກທີ່ສ້າງສຳເລັດແລ້ວ ແລ້ວກໍຕຶກທີ່ກຳລັງມີການສ້າງຢູ່ເນາະ ໃນພື້ນທີ່ແຖວນີ້ກໍຫຼາຍ. ແລະໃນຈຸດນີ້ເນາະ ກໍຈະເຫັນໄດ້ວ່າຂ້າພະເຈົ້າກໍເປັນຄົນໜຶ່ງໄດ໋ເນາະ ທີ່ມັກມາຊອກຊື້ເຄື່ອງ ບໍ່ວ່າຈະເປັນເສື້ອຜ້າ ແລ້ວກໍອຸປະກອນອີເລັກໂທນິກ ອຸປະກອນກົນຈັກຈັ່ງຊີ້ ກໍເຂົ້າມາຊອກຊື້ເອົາຢູ່ນີ້ ຄ່ອນຂ້າງວ່າຈະມີຫຼາຍທຸກທ່ານເນາະ. ເຮົາມາບ່ອນດຽວ ເຮົາສາມາດເລືອກຊື້ເອົາໄດ້ເລີຍໃນແຕ່ລະໂຊນ ແຕ່ລະຮ້ານຫັ້ນນະທຸກທ່ານ. ແລ້ວກໍບໍ່ວ່າຈະເປັນການເອົາອາໄຫຼ່ຂອງໂທລະສັບມືຖືບໍ ຂອງຄອມພິວເຕີບໍ ຢູ່ນີ້ກໍຄ່ອນຂ້າງວ່າຈະມີໃຫ້ເຮົາໄດ້ຄົບເລີຍນີ້ທຸກທ່ານ. ແລ້ວກໍເຫັນວ່າຟາກທາງດ້ານນີ້ເນາະ ເປັນຕຶກທີ່ເພິ່ນສ້າງໃໝ່ສູງເລີຍເນາະ ມີຫຼາຍໆຕຶກ ແລ້ວກໍເພິ່ນສ້າງໄວອີ່ຫຼີເດ້ທຸກທ່ານເນາະ. ປະມານປີທີ່ແລ້ວນີ້ເນາະ ຂ້າພະເຈົ້າກໍພາທຸກທ່ານເຂົ້າມາຊື້ເຄື່ອງ ແລ້ວກໍເຫັນຢູ່ວ່າເພິ່ນກຳລັງສ້າງຢູ່ ແຕ່ວ່າຕົກມາປີນີ້ໄດ້ເຂົ້າມາເບິ່ງ ໂອ້ ເຫັນວ່າ ໂອ້ ເພິ່ນສ້າງໄດ້ໄວອີ່ຫຼີເນາະ. ຕໍ່ໜ້າໄປເຮົາກໍຈະເຫັນວ່າຕຶກອາຄານໃຫຍ່ໆ ການໃຫ້ບໍລິການຫຼາກຫຼາຍເນາະ ກໍຈະເຂົ້າມາຢູ່ໃນບ້ານເຮົາຈັ່ງຊີ້. ຂ້າພະເຈົ້າກໍຖືໄດ້ວ່າມັນກໍເປັນໂອກາດຢ່າງໜຶ່ງເນາະ ທີ່ເຮັດໃຫ້ເຮົາໄດ້ນຳໃຊ້ສິນຄ້າຈັ່ງຊີ້ນະ ເພິ່ນເອົາເຂົ້າມາຂາຍ ເຮົາກໍຈະໄດ້ນຳໃຊ້ສິນຄ້າ. ແລະນອກຈາກນີ້ກໍຈະມີອີກຫຼາຍໆຈຸດ ຫຼາຍໆໂຊນຄືກັນເນາະ. ອັນນີ້ຈະແມ່ນເປັນໃນສ່ວນຂອງເປັນມໍເນາະ ເອີ້ນວ່າເປັນຫ້າງເນາະ ຂອງຊາງຈຽງນັ້ນເອງ. ມັນກໍຈະມີເປັນໃນໂຊນຂອງຫ້າງເນາະ ໂຊນຂອງຫ້າງ ໂຊນທີ່ເປັນລັອກສະເພາະຂາຍເຄື່ອງ ໂຊນຂາຍອາຫານຈັ່ງຊີ້ກໍຈະມີຄືກັນຢູ່ໃນນີ້. ຖ້າວ່າເຮົາຢາກກິນອາຫານຈີນທີ່ເປັນການເຮັດດ້ວຍຄົນຈີນເນາະ ຢູ່ໃນນີ້ກໍມີຄືກັນ. ເຄີຍມາເທື່ອໜຶ່ງເນາະ ແຕ່ຂ້າພະເຈົ້ານີ້ເຂົ້າບໍ່ເຖິງອາຫານຈີນປານໃດເນາະ ແຕ່ກໍພໍກິນໄດ້ຢູ່ ແຕ່ບໍ່ປານໃດເນາະ ສຳລັບອາຫານຈີນນີ້. ແຕ່ກ່ອນແຖວຟາກນີ້ຈະເປັນໂຊນຂາຍອາຫານບໍ່ໄດ້ເນາະ ແຕ່ເພິ່ນມາເຮັດສ້າງໃໝ່ ມັນມາສ້າງເປັນອາຄານສູງໆເລີຍ ປັດຈຸບັນນີ້ເນາະ. ຈະມີສາມຊັ້ນ ຫ້າຊັ້ນ ເຈັດຊັ້ນເນາະ ໃນແຖວນີ້. ແລ້ວກໍຈະມີຟາກຂ້າງກຳຕອນນີ້ຈະເປັນຂາຍກ່ຽວກັບເສື້ອຜ້າ ຂາຍຍ່ອຍ ແລ້ວກໍຂາຍສົ່ງເດີ. ທ່ານໃດທີ່ຈະແບບຢາກໄດ້ເຄື່ອງເສື້ອຜ້າ ເອົາໄປຂາຍຕໍ່ຈັ່ງຊີ້ຫັ້ນນະ ເຮົາສາມາດມາເບິ່ງມາຊື້ໄດ້ຢູ່ໃນແຖວໆນີ້ເນາະ. ໂຊນທາງດ້ານນີ້ຈະແມ່ນເປັນໂຊນເສື້ອຜ້າຫຼາຍກວ່າເນາະ ທາງບໍລິເວນທາງດ້ານນີ້. ແລ້ວກະໂຊນທີ່ຂາຍເຄື່ອງພວກກົນຈັກໃຫຍ່ເນາະ ເຄື່ອງໃຊ້ໄຟຟ້າ ອີເລັກໂທນິກຕ່າງໆ ກໍຄືແມ່ນຢູ່ຟາກທີ່ກາຍມາຫວ່າງກີ້ນີ້ເດີທຸກທ່ານ. ແລະທາງດ້ານນີ້ກໍຈະແມ່ນເປັນໂຊນທີ່ເອີ້ນວ່າຂາຍພວກເຄື່ອງທີ່ເອີ້ນວ່າເປັນອາຫານບໍລິໂພກເນາະ ເປັນອາຫານສຳເລັດຮູບ ຫຼືວ່າເປັນພວກຢາຈີນບໍ ຫຍັງໄປປະມານນີ້ເນາະ ຢາຈີນ ຫຼືວ່າພວກເຄື່ອງສະໝຸນໄພຫັ້ນນະທຸກທ່ານເນາະ ທີ່ເປັນ ເອີ້ນວ່າເອົາມາປຸງແຕ່ງເນາະ ທັງດ້ານຢາບໍ ຫຼືວ່າອາຫານຈັ່ງຊີ້ ມັນຢູ່ທາງດ້ານນີ້ເນາະ. ແລະໃນນີ້ເພິ່ນກໍຈະມີເປັນໂຮງແຮມເນາະ ຢູ່ໃນນີ້ກໍມີຄືກັນເດີທຸກທ່ານ. ນີ້ກໍຊິເປັນພາບບັນຍາກາດປະມານນີ້ເນາະ ຢູ່ໃນເຂດນີ້ ບາງທ່ານຈະເອີ້ນວ່າໄຊນາທາວໃນວຽງຈັນເນາະ ກໍຊິວ່າໄດ້ ກໍເປັນອີກໜຶ່ງຄຳເນາະ ທີ່ສາມາດເອີ້ນວ່າໄດ້ເດີ. ນີ້ອອກມາທາງດ້ານນີ້ນະ ກໍຈະເຫັນເປັນພາບບັນຍາກາດປະມານນີ້ເລີຍ ກໍຈະແຕກຕ່າງເນາະ ຈາກຢູ່ພາຍດ້ານໃນຫັ້ນ ລັກສະນະອີກແບບໜຶ່ງເນາະ ອອກມາດ້ານນອກກໍເປັນລັກສະນະອີກແບບໜຶ່ງຈັ່ງຊີ້. ມັນກໍຈະເປັນໂຊນສະເພາະຈັ່ງຊີ້ຫັ້ນນະທຸກທ່ານ. ອອກມາກໍຈະເຫັນພາບບັນຍາກາດເນາະ ບ້ານເມືອງຂອງເຮົາປົກກະຕິເລີຍ. ກໍທາງດ້ານນີ້ເນາະ ກໍຄືຊິແມ່ນເປັນເສັ້ນທາງທີ່ເຮົາຈະອອກໄປໃສ່ສະໜາມບິນສາກົນວັດໄຕເນາະ. ປັດຈຸບັນນີ້ເນາະ ກໍຖືໄດ້ວ່າມີຝົນຕົກເນາະ ບາງໄລຍະ ບາງເວລາອາກາດກໍຖືວ່າພໍດີໃນນະຄອນຫຼວງວຽງຈັນຂອງເຮົາປັດຈຸບັນນີ້. ໃນຊ່ວງໄລຍະນີ້ກໍຖືໄດ້ວ່າເປັນຊ່ວງທີ່ອາກາດໂປ່ງໃສເນາະ ທ່ານໃດທີ່ຈະມາຫຼິ້ນມາທ່ຽວໃນນະຄອນຫຼວງວຽງຈັນເຮົາບໍ ຈັ່ງຊີ້ກໍສາມາດມາໄດ້ເດີ. ຝຸ່ນຄ່າ PM ນີ້ບໍ່ມີແລ້ວເນາະ ໃນປັດຈຸບັນນີ້ອາກາດຖືວ່າແຈ່ມໃສດີ. ເສັ້ນທາງເສັ້ນນີ້ນີ້ເປັນເສັ້ນທາງທີ່ເຊື່ອມໃສ່ທາງດ່ວນນະຄອນຫຼວງວຽງຈັນ ວັງວຽງເນາະ ແລ້ວກໍເປັນເສັ້ນທາງທີ່ ເຊື່ອມໃສ່ກັບເສັ້ນທາງເລກທີ 13 ເໜືອນະ. ນອກຈາກນີ້ເນາະ ກໍຍັງອອກໄປໃສ່ ຖ້າວ່າເຮົາຊິໄປທ່ຽວຊຽງຄານເນາະ ກໍຜ່ານເສັ້ນທາງເສັ້ນນີ້ ຖ້າວ່າເຮົາຢູ່ໃນນະຄອນຫຼວງວຽງຈັນເນາະ ກໍຄືອອກໄປໃສ່ຊະນະຄາມນັ້ນເອງເດີ. ກໍຊິຖັດຕໍ່ຈາກນີ້ໄປໜ້ອຍໜຶ່ງເນາະ ກໍຊິແມ່ນເປັນສະໜາມບິນສາກົນວັດໄຕ. ອັນນີ້ຈະແມ່ນເປັນໂຊຣູມລົດເນາະ ຂອງຮອນດ້ານັ້ນເອງເນາະ ຢູ່ທີ່ ສປປ ລາວເຮົາເປັນໂຊຣູມໃຫຍ່ ກໍຄືຈະແມ່ນຢູ່ນີ້ເນາະ ຢູ່ທີ່ວັດໄຕເດ້ທຸກທ່ານນະ. ຖ້າເຮົາລ້ຽວທາງດ້ານໜ້ານີ້ ມັນຈະເປັນເສັ້ນທາງ ເອີ້ນວ່າເປັນສາມແຍກເນາະ. ອັນນີ້ຈະແມ່ນເປັນວັດນີ້ ວັດຈຸດນີ້ຫັ້ນຖືວ່າງາມເດ້ ແນມມາໄກໆນີ້ ວັດນີ້ວ່າງາມຫຼາຍເດີທຸກທ່ານ ຕິດກັບແຄມທາງເລີຍ ແລະ ອີກຟາກທາງດ້ານໜຶ່ງກໍຈະແມ່ນຕິດກັນກັບແມ່ນ້ຳຂອງເນາະ ທາງອຳເພີສີຊຽງໃໝ່ເດ້ ອີກຟາກທາງດ້ານໜຶ່ງເນາະ ຟາກທາງດ້ານນີ້ກໍແມ່ນຕິດກັນກັບທາງສີໄຄເດ້ທຸກທ່ານເນາະ. ກໍຊິເປັນແບບ ອັນນີ້ກໍຈະແມ່ນເປັນອາຄານທີ່ສ້າງໃໝ່ຄືກັນເນາະ ແຕ່ກ່ອນບໍ່ໄດ້ມີເດ້ຕຶກຕົວນີ້ເນາະ. ປັດຈຸບັນນີ້ຕຶກທີ່ວ່າແນມຂ້າມມານີ້ແຖວລຽບແຄມຂອງນີ້ ຖືວ່າມີຫຼາຍອາຄານເນາະທີ່ເກີດຂຶ້ນໃໝ່. ດຽວວິດີໂອໜ້າຊິພາທຸກທ່ານເລາະຕັ້ງແຕ່ເທິງສຸດເລີຍ ຂອງເສັ້ນທາງລຽບແຄມແມ່ນ້ຳຂອງໄປຈົນສຸດເລີຍເນາະ ທາງດ້ານໃຕ້ຈະເປັນແນວໃດ ດຽວຊິພາທຸກທ່ານໄປເບິ່ງເນາະ. ອັນນີ້ກ່ອນເຮົາຊິຮອດສະໜາມບິນ ກໍຈະມີເປັນປ້າຍໂຄສະນາຂະໜາດໃຫຍ່ເປັນປະມານນີ້ໃຫ້ເຮົາໄດ້ເຫັນເລີຍ. ຟາກທາງດ້ານນີ້ກໍຈະແມ່ນເປັນຂອງທະນາຄານ ST Bank ເນາະ ທາງຟາກທາງດ້ານນີ້ ນີ້ທາງເຂົ້າໄປສະໜາມບິນກໍຢູ່ຟາກທາງກ້ຳຂວາມື ລ້ຽວທາງເຂົ້າທາງນັ້ນໄປເລີຍເນາະ. ເປັນສະໜາມບິນຂະໜາດໃຫຍ່ໃນ ສປປ ລາວ ແລ້ວກໍເປັນສະໜາມບິນສາກົນເນາະ ຢູ່ໃນ ສປປ ລາວຂອງເຮົານັ້ນເອງ ເອີ້ນວ່າສະໜາມບິນສາກົນວັດໄຕເນາະທຸກທ່ານ. ແຖວນີ້ເນາະ ກໍຈະເປັນເຂດທີ່ວ່າຄົນພື້ນຖານເນາະ ຢູ່ຫຼາຍເດ້ທຸກທ່ານ. ແຖວນີ້ຫັ້ນນະ ເຮົາສັງເກດເບິ່ງກະຄືລັກສະນະເນາະຂອງອາຄານບ້ານເຮືອນ ເຮົາກະຈະຮູ້ເລີຍວ່າມັນຈະແຕກຕ່າງເລີຍທຸກທ່ານ. ຖ້າວ່າຈຸດໃດເນາະທີ່ເປັນເຂດເນາະທີ່ມີຊາວຕ່າງຊາດເຂົ້າມາຢູ່ ເຂົ້າມາເຮັດທຸລະກິດຈັ່ງຊີ້ນະ ບ້ານເຮືອນກະຈະແຕກຕ່າງອີກແບບໜຶ່ງ. ຖ້າວ່າເປັນບ້ານເຮືອນຂອງຄົນລາວຂອງເຮົາຈັ່ງຊີ້ ກະຈະມີຮູບຊົງລັກສະນະອີກແບບໜຶ່ງ. ໃນແຖວນີ້ອອກໄປພຸ້ນເລີຍ ດຽວຊິພາທຸກທ່ານເນາະ ຂັບລົດເລາະເບິ່ງພາບບັນຍາກາດໃນບາງຈຸດເນາະຂອງເມືອງສີໂຄດຕະບອງດັ່ງກ່າວນີ້. ເພາະວ່າເມືອງສີໂຄດຕະບອງນີ້ເປັນເມືອງໜຶ່ງເນາະທີ່ເວົ້າເລື່ອງຂອງເສດຖະກິດ ໃນເລື່ອງຂອງການຄ້າຂາຍນີ້ກໍຖືໄດ້ວ່າດີພໍສົມຄວນ ແລະ ນອກຈາກນັ້ນກໍເປັນຈຸດເອີ້ນວ່າການເຂົ້າອອກປະເທດເນາະ ເປັນດ່ານ ໜ້າດ່ານເຂົ້າອອກປະເທດເນາະ ກໍຄືສະໜາມບິນສາກົນວັດໄຕນັ້ນເອງເນາະ ກໍແມ່ນຕັ້ງຢູ່ໃນຂອບເຂດພື້ນທີ່ຂອງເມືອງສີໂຄດຕະບອງນີ້. ອັນນີ້ທຸກທ່ານ ຖ້າວ່າເຮົາຊິໄປສີເກີດເນາະ ຫຼືວ່າໄປທາງດ່ວນໃຫ້ເຮົາລ້ຽວເນາະ ທາງກ້ຳຂວາມື. ຖ້າເຮົາຊິໄປເມືອງສັງທອງ ຫຼືວ່າເຮົາຊິໄປທ່ຽວຊຽງຄານ ຈັງຫວັດເລີຍເນາະ ໃຫ້ເຮົາລ້ຽວທາງກ້ຳຊ້າຍທາງດ້ານໜ້ານີ້ນະ ຈຸດສາມແຍກທາງດ້ານໜ້ານີ້ຈະເປັນຈຸດປ່ຽນເສັ້ນທາງແລ້ວລະເນາະ. ບັນຍາກາດເນາະ ຕາມລຽບສາຍທາງໄປກໍຊິເປັນປະມານນີ້ ຫຼືວ່າທ່ານໃດຢາກຈະແນະນຳເພີ່ມເຕີມໃຫ້ຂ້າພະເຈົ້າໄປອັບເດດ ຫຼືໄປເບິ່ງໂຊນໃດເນາະ ກໍສາມາດຄອມເມັນ ແລ້ວກໍສາມາດແນະນຳເຂົ້າມາເພີ່ມເຕີມໄດ້ເນາະ ໃນກ້ອງຄລິບວິດີໂອນີ້ນີ້ທຸກທ່ານເນາະ. ຈຸດແຍກເມືອງສັງທອງກໍລ້ຽວທາງກ້ຳຊ້າຍໄປ ເມືອງນາຊາຍທອງລ້ຽວທາງກ້ຳຂວາໄປທາງດ່ວນ ຫຼືເຮົາຊິໄປທ່ຽວວັງວຽງເມືອງເຟືອງກໍລ້ຽວຕາມທີ່ຂ້າພະເຈົ້າລ້ຽວນີ້ແຫຼະເນາະ ໄປຂຶ້ນທາງດ່ວນເລີຍ ຫຼືວ່າບໍ່ຢາກເຂົ້າທາງດ່ວນກໍໄປຕາມເສັ້ນທາງເລກທີ 13 ເໜືອ ອອກຮອດເມືອງໂພນໂຮງ ແຂວງວຽງຈັນ ກໍຈຶ່ງໄປຂຶ້ນທາງດ່ວນອີກເທື່ອໜຶ່ງເນາະ. ເພາະວ່າປັດຈຸບັນນີ້ ຫຼາຍໆທ່ານກໍຈະນິຍົມຂີ່ເສັ້ນທາງເລກທີ 13 ເໜືອນີ້ໄປຮອດເມືອງໂພນໂຮງນະ ໄປຂຶ້ນທາງດ່ວນຢູ່ເມືອງໂພນໂຮງ ກໍຈຶ່ງອອກໄປໃສ່ວັງວຽງ. ກໍໜຶ່ງກໍຄືປະຢັດເນາະ ຄ່າໃຊ້ຈ່າຍໃນເລື່ອງຂອງຄ່າທາງດ່ວນຈັ່ງຊີ້ເນາະ. ຂ້າພະເຈົ້າຄິດວ່າມັນກໍສູສີກັນເນາະ ລະຫວ່າງນ້ຳມັນທີ່ເຮົາເສຍໄປກັບຄ່າທາງດ່ວນຈັ່ງຊີ້ເນາະ. ເພາະວ່າການທີ່ເຮົາຂີ່ລົດໃນໃຊ້ຄວາມໄວຄົງທີ່ ມັນກໍຈະປະຢັດເຊື້ອເພີງໄປໄດ້ຈຳນວນໜຶ່ງ ເພາະວ່າຕາມເຮົາຂັບລົດໃນເສັ້ນທາງທົ່ວໄປຈັ່ງຊີ້ເນາະ ມັນກໍຈະມີຈຸດຊ້າຈຸດໄວຈັ່ງຊີ້ເນາະ ມັນກໍບໍ່ສະຖຽນຈັ່ງຊີ້ເນາະ. ອັນນີ້ກໍຄືເປັນອີກໜຶ່ງມຸມມອງການນຳສະເໜີໃຫ້ທຸກທ່ານໄດ້ຮັບຊົມເນາະ ກ່ຽວກັບພາບບັນຍາກາດຢູ່ທີ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ປີ 2026 ປະຈຳໃນເດືອນ 5 ເນາະ. ແລ້ວກໍເປັນພາບບັນຍາກາດການເຂົ້າມາເນາະ ຂອງນັກທຸລະກິດທີ່ເພິ່ນມາລົງທຶນ ໂດຍສະເພາະແມ່ນນັກທຸລະກິດຈີນເນາະ ເຫັນວ່າຫຼາຍເລີຍເນາະ ປັດຈຸບັນນີ້. ກໍຖືໄດ້ວ່າບ້ານເຮົາກໍເປັນທີ່ມີຊາຍແດນ ແລະ ຕິດກັນກັບຫຼາຍປະເທດເນາະ ການຂົນສົ່ງຄ້າຂາຍກໍຖືໄດ້ວ່າໄປມາຫາສູ່ກັນໃນປັດຈຸບັນນີ້ ລວມເຖິງການຂົນສົ່ງຜູ້ໂດຍສານຈັ່ງຊີ້ ລົດໄຟລາວຈີນເນາະ ໃນປັດຈຸບັນນີ້ກໍຖືໄດ້ວ່າ ກະອຳນວຍຄວາມສະດວກໃຫ້ເຮົາການເດີນທາງໄດ້ຫຼາຍເນາະ. ວິດີໂອໜ້າຊິພາທຸກທ່ານໄປເບິ່ງພາບບັນຍາກາດ ແລ້ວກໍໄປເບິ່ງໃນພື້ນທີ່ໃດຕື່ມ ຈຸດໃດຕື່ມເນາະ ສາມາດຕິດຕາມໄດ້ ຫຼືວ່າຈະແນະນຳເຂົ້າມາເພີ່ມຕື່ມກໍໄດ້ເຊັ່ນກັນເດີທຸກທ່ານເນາະ. ນີ້ກໍຄືເປັນເສັ້ນທາງທີ່ເອີ້ນວ່າເຊື່ອມເນາະ ໃຊ້ກັບເສັ້ນທາງທາງດ່ວນໃນເສັ້ນທາງດັ່ງກ່າວນີ້ນະ.